ຄືລຳໂພງແບຣນ DB Technology ເປັນແບຣນສັນຊາດຂອງອີຕາລີ. ເຮົາມາເບິ່ງກັນເລີຍວ່າວັດສະດຸ ແລະກະສະເປັກມັນຈະມີຫຍັງແດ່. ສ່ວນວັດສະດຸຈະເຮັດມາຈາກໂພລີໂພຣໄພລີນ ມີນ້ຳໜັກທີ່ເບົາ ແລະກະທົນແຮງຂີດຂ່ວນໄດ້ດີ. ສ່ວນອຸປະກອນທີ່ໃຫ້ມາຈະມີມານຳເຄື່ອງເລີຍເນາະ, ຈະມີຖົງຄຸມມາໃຫ້ ແລະກະຄູ່ມື Starter Guide ແລະກະເປັນປລັກໄຟ. ໂຕນີ້ຈະເປັນລຳໂພງສອງທາງ ມີແອມໃນໂຕ, ເຊິ່ງແອມຈະກຳລັງສູງສຸດຄື 400 ວັດ ຈະເປັນບາຍແອມ. ບາຍແອມກໍຄືຈະມີທັງແອມຄາສ D ຂັບກາງ, ສ່ວນຄາສ AB ຈະເປັນຄາສມາຂັບສຽງແຫຼມ, ເຊິ່ງວ່າຄາສ D ຈະມີຄວາມຮ້ອນທີ່ຕ່ຳ ແລະ ຄາສ AB ກໍຄືການຂັບສຽງແຫຼມທີ່ໃສເຄຍ. ໂຕນີ້ມຸມກະຈາຍສຽງຄືແນວນອນທີ່ 90 ອົງສາ ແລະ ແນວຕັ້ງທີ່ 60 ອົງສາ. ຊ່ອງອິນພຸດທາງຫຼັງຈະໃຫ້ມາສອງອິນພຸດ ມີທັງ XLR ແລ້ວກະເປັນ TS. ສ່ວນ DSP ທີ່ໃຫ້ມາຈະມີ Playback Flash Bass Boost ແລ້ວກະ Wedge ເຈົ້າ. ໂຕນີ້ເຮົາສາມາດປັບເປັນມໍນິເຕີ ຫຼືວ່າເປັນຕູ້ໃສ່ກັບຂາຕັ້ງໄດ້ເນາະ. ເຮົາສາມາດປັບອົງສາໃຫ້ເປັນຕູ້ຕັ້ງຊື່ 0 ອົງສາ ກັບເປັນປັບໃຫ້ເປັນໜ້າກົ້ມ 7.5 ອົງສາໄດ້. ໂຕນີ້ຈະມີນ້ຳໜັກພຽງ 11.7 ກິໂລເນາະ, ສາມາດພົກພາເຄື່ອນທີ່ໄດ້ສະບາຍ. ໃຜທີ່ສົນໃຈໃນລຳໂພງແບຣນ DB Technology ເນາະ ສາມາດເຂົ້າມາຟັງ ຫຼືວ່າເບິ່ງຕົວຈິງທີ່ຮ້ານເຮົາໄດ້ເລີຍ. ເຮົາມີຄົບທຸກລຸ້ນຂອງ DB ເລີຍເຈົ້າ ແລະ ເຮົາຍັງຍິນດີໃຫ້ຄຳປຶກສາດ້ານ ບໍ່ວ່າຈະເປັນລະບົບເຄື່ອງສຽງ, ງານຕິດຕັ້ງ ຫຼືວ່າເປັນມິກເຊີ, ໂປຣເຊສເຊີ ຫຼືວ່າເປັນຕູ້ PA ທຸກຢ່າງເນາະ ເຮົາຍິນດີໃຫ້ຄຳ